ສະບາຍດີລູກຄ້າທຸກທ່ານ, ມື້ນີ້ຮ້ານຊີ້ນຈີ່ປີ້ງເອັນຊຳເໜືອ ເຈົ້າເກົ່າສວນຄົວນ້ຳຊຳ ມາອັດຄລິບສາທິດວິທີກິນປີ້ງເອັນແບບງ່າຍໆ ແຕ່ໄດ້ລົດຊາດແຊບໆ ຂອງປີ້ງເອັນແທ້ໆ ສູດຊຳເໜືອດັ້ງເດີມເຮົາ ຕັ້ງແຕ່ປີ 1992 ເຈົ້າ, ປີ້ງມາໃໝ່ໆ ຮ້ອນໆ ເລີຍ. ຊີ້ນສົດລ້ວນໆ ບໍ່ມີເອັນປົນ, ຕິດມັນທຸກໄມ້, ຮັບຮອງວ່າບໍ່ຫຍາບແນ່ນອນເຈົ້າ. ໂຕນີ້ຮັບປະກັນໄດ້ເລີຍເຈົ້າ. ນອກຈາກປີ້ງເອັນແລ້ວ ເຮົາຍັງມີອັນປີ້ງນົມໝູອີກ. ອັນນີ້ມັນປີ້ງນົມໝູເນາະ, ກຳລັງສຸກພໍດີງາມເລີຍ. ແລ້ວມີວິທີກິນງ່າຍໆ ໃຫ້ເບິ່ງ ໃຫ້ທ່ານລູກຄ້າເບິ່ງ ສຳລັບລູກຄ້າຜູ້ໃດທີ່ຍັງບໍ່ຮູ້ເນາະ. ນີ້ກັບແຈ່ວເພ້ຍ ເພີ່ມຜັກສະເອົາໃສ່ຫຼາຍໆ. ບໍ່ມີຫຍັງຫຼາຍເນາະ, ຄຸຍເລີຍເນາະ. ມີຄົນຈັບແຈ່ວ ຈັບຖ້ວຍແຈ່ວນະ, ແຕ່ຄຸຍບໍ່ໄດ້ນະ. ຈຶບ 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 ຈັ່ງຊີ້ເລີຍເນາະ, ບໍ່ລົມຍາວ ໃສ່ປາກ. ງ່າຍໆ ເນາະ. ຜັກສະເອົາກັບແຈ່ວເພ້ຍນີ້ ໃຜບໍ່ເຄີຍກໍຢາກໃຫ້ມາລອງເດີ. ຢູ່ວຽງຈັນນະຫາຍາກ, ສ່ວນຫຼາຍເຮົາເອົາມາຈາກຊຳເໜືອໂດຍກົງເລີຍ, ແຕ່ຄົນຊຳເໜືອເຮົາຊິຮູ້ດີ ເອົາຜັກໂຕນີ້. ດຽວເອົາປີ້ງນົມມາລອງອີກເນາະ, ມັນຊິເປັນແນວໃດ. ມາແລ້ວ ມາແລ້ວ. ໃຜບໍ່ເຄີຍກໍຕ້ອງມາລອງເດີ. ປີ້ງເອັນຂອງເຮົາຮັບປະກັນວ່າຊີ້ນສົດໃໝ່ທຸກມື້ ບໍ່ຫຍາບ 100%. ນົມກຳລັງຊິເຂົ້າປາກ. ຂໍອະນຸຍາດບໍ່ຖ່າຍໜ້າຄົນກິນເດີ ເພາະວ່າຍັງຮ້ອຍໄໝກັບເສີມດັງຢູ່. ນີ້ເປັນຮ້ານຂອງເຮົາເນາະ ຢູ່ໃນເດີ່ນເຕະບານໄຊເສດຖາ ຫຼືວ່າຊິສັ່ງເຖິງບ້ານກໍໄດ້. ແຕ່ແນະນຳສຳລັບລູກຄ້າຜູ້ໃດທີ່ສັ່ງຈຳນວນຫຼາຍເມືອບ້ານນີ້ ເຮົາຂໍແນະນຳວ່າໃຫ້ເອົາສັ່ງເປັນແບບດິບໄປເລີຍເນາະ ແລ້ວໄປປີ້ງກິນເອງຢູ່ເຮືອນ ມັນຊິໄດ້ລົດຊາດຂອງຊີ້ນທີ່ສົດໃໝ່ແທ້ໆ. ກິນແບບຮ້ອນໆ ຈະແນະນຳວ່າແຊບກວ່າ. ແຕ່ຖ້າວ່າຈຳນວນໜ້ອຍ 10-20 ໄມ້ ເຮົາກໍປີ້ງໄປສົ່ງໃຫ້ໄດ້ເຈົ້າ, ສົ່ງຟຣີເຖິງບ້ານເລີຍ. ດຽວຄລິບນີ້ພໍເທົ່ານີ້ກ່ອນແລ້ວ, ຄລິບໜ້າຊິມາສາທິດວິທີກິນແບບພັນໃສ່ຜັກເນາະ. ອັນນີ້ສາທິດວິທີກິນແບບງ່າຍໆ ແບບສະໄຕຄົນຂີ້ຄ້ານຄືແອດມິນເຈົ້າ. ເຈົ້າ ດຽວຄລິບໜ້າເຈີກັນເຈົ້າ, ຂອບໃຈຫຼາຍ.